ທາງໄປທ່ຽວບ້ານເຖົ້າ ແດດຮ້ອນໆ ອາກາດເຢັນໆ ຢ້ຽມຊົມອາຖອນຂອງທຳຊາດ ນັ່ງຫຼິ້ນໃນທົ່ງຫຍ້າສີຂຽວ ແຫຼ່ງຮຽນຮູ້ເລື່ອງປະຫວັດຕິສາດ ພົບກັບວັດທະນະທຳທີ່ສືບທອດມາ ສຶກສາພາສາທີ່ສວຍງາມເກັ່ງກ້າ. ສະບາຍດີທຸກຄົນ, ຕອນນີ້ເຮົາມາຮອດບ່ອນຈຸດທີ່ຈະລ່ອງເຮືອແລ້ວເນາະທຸກຄົນເນາະ. ອັນນີ້ແມ່ນທາງໄກເພິ່ນກຳລັງຈະເອົາເຮືອລົງໃຫ້ເຮົາລ່ອງເນາະ. ກະລອງເບິ່ງວ່າຊິເປັນຈັ່ງໃດເນາະ, ເພາະວ່າມື້ນີ້ເຮົາມານີ້ຝົນກະຕົກເປັນມື້ເນາະ ແລະມາຖືກຊ່ວງຍາມຝົນແດ່ ນ້ຳກະອາດຈະ ສ້ຽວ ແລະກະອາດຈະແຮງແດ່ກວ່າມື້ທຳມະດາເນາະທຸກຄົນເນາະ. ຍິນດີຕ້ອນຮັບທຸກທ່ານທີ່ມາທ່ຽວເມືອງລາວ ປະເທດລາວ. ແລ້ວເນາະທຸກຄົນ ຖືວ່າມ່ວນຫຼາຍໃນຄລິບນີ້ເນາະ ແລະປັດຈຸບັນນີ້ໜູເອງກໍກຳລັງລ່ອງແພເນາະ ແລະດ້ານຂ້າງເບື້ອງຊ້າຍ ແລະເບື້ອງຂວານີ້ ສັງເກດເຫັນວ່າຈະມີຮ້ານຄ້າຫຼາຍທຸກຄົນ ທີ່ວ່າເພິ່ນຈະມີການເຮັດເປັນຮ້ານອາຫານບໍ່ ຫຼືວ່າບ່ອນຫຼິ້ນ ບ່ອນກິນ ບ່ອນທ່ຽວຂອງນັກທ່ອງທ່ຽວລາວ ຫຼືວ່ານັກທ່ອງທ່ຽວຕ່າງປະເທດເນາະທຸກຄົນເນາະ. ແລະຖ້າວ່າເພື່ອນໆຄົນໃດຫາກສົນໃຈເນາະ ຢາກລ່ອງແພເນາະ ໂຕນີ້ກໍບໍ່ຍາກເລີຍເນາະ ຖືວ່າຖ້າວ່າເຮົາມາເປັນກຸ່ມ ຫຼືວ່າມາຫຼາຍຄົນເນາະ ລາຄາການລ່ອງແພນີ້ ຫຼືວ່າລ່ອງເຮືອນີ້ກໍຈະຖືກລົງເດີທຸກຄົນເດີ. ແຕ່ຄັນວ່າມາສອງຄົນຄືກັນກັບໜູເນາະ ລາຄານີ້ກໍຈະເພີ່ມຂຶ້ນ ເພາະວ່າເພິ່ນຈະໄລ່ລວມເທິງໄກ ທີ່ວ່າພາເຮົາລ່ອງແພນຳເນາະ. ເປັນຕົ້ນນີ້ກໍຄືໜູນີ້ກໍຈະຖືກຢູ່ຄົນໜຶ່ງ 150,000 ກີບເນາະ ສອງຄົນກະ 300,000 ລວມເທິງໄກພ້ອມເນາະ. ແລະໃນການລ່ອງເຮືອໃນຄັ້ງນີ້ເນາະ ເຮົາຈະໃຊ້ເວລາຢູ່ປະມານ 2 ຫຼື 3 ຊົ່ວໂມງ. ເຮົາຈະລ່ອງແຕ່ເທິງລົງລຸ່ມເນາະທຸກຄົນເນາະ ແລະຈະມີທ່າເຮືອທີ່ວ່າບ່ອນໃຫ້ເຮົາເບກ ເພື່ອຄວາມປອດໄພ. ແຕ່ວ່າອັນທີ່ສຳຄັນເນາະທຸກຄົນ ທຸກຄົນຢ່າລືມໃສ່ເສື້ອຊູຊີບເດີ. ແລະໃນການໃສ່ເສື້ອຊູຊີບນີ້ ເພິ່ນກໍຈະມີຖົງເນາະ ກັນນ້ຳໃຫ້ເຮົາອີກຄົນລະອັນເລີຍເນາະ ຄົນລະອັນເລີຍ. ບໍ່ວ່າເຮົາຈະເອົາໄວ້ໂທລະສັບ ກ້ອງມືຖືຕ່າງໆ ແມ່ນເອົາໄວ້ຢູ່ໃນຖົງກັນນ້ຳນັ້ນເລີຍເນາະທຸກຄົນເນາະ. ແຕ່ວ່າຢ້ຳອີກເທື່ອໜຶ່ງເນາະ ຖ້າວ່າທຸກຄົນຂີ່ເຮືອ ຫຼືວ່າລ່ອງເຮືອເນາະ ໃນການມາທ່ອງທ່ຽວວັງວຽງໃນຄັ້ງນີ້ ຢ່າສູ່ລືມໃສ່ເສື້ອຊູຊີບເດີທຸກຄົນເດີ ເພື່ອຄວາມປອດໄພນັ້ນເອງເນາະ. ທຳທີ່ສືບທອດມາ ສຶກສາພາສາທີ່ສວຍງາມເກັ່ງກ້າ ທ່ຽວບ້ານເຮົາເມືອງລາວ. ຄົນລາວເປັນຄົນມີນ້ຳໃຈ ໃຈດີ ມີປະເພນີອັນດີງາມ. ຍິນດີຕ້ອນຮັບທຸກທ່ານທີ່ມາທ່ຽວເມືອງລາວ ປະເທດລາວ ອຸດໜູນທັງນີ້ດ້ວຍປະເພນີອັນດີງາມ. ຍິນດີຕ້ອນຮັບທຸກທ່ານທີ່ມາທ່ຽວເມືອງລາວ ປະເທດລາວ. ປະເທດລາວ ອຸດໜູນທັງນີ້ດ້ວຍປະເພນີອັນດີງາມ. ເຈົ້າທຸກຄົນ ແລະຕອນກາງຄືນເຮົາເອງກໍຈະພາທຸກຄົນມາເລາະຕະຫຼາດກາງຄືນເມືອງວັງວຽງກັນຕໍ່ກັນເລີຍເນາະ. ແລະນີ້ກໍແມ່ນຕະຫຼາດກາງຄືນຂອງເມືອງວັງວຽງ ແລະມື້ນີ້ເຮົາເອງມານີ້ກະ ໂອ້ ບັນຍາກາດບໍ່ຄ່ອຍດີປານໃດ ຍ້ອນວ່າມີຝົນຕົກເນາະທຸກຄົນ ແລະກະຈະບໍ່ເຫັນຄົນມາຍ່າງເລາະຢູ່ຕະຫຼາດນີ້ກະບໍ່ຫຼາຍປານໃດໃນມື້ນີ້ເນາະ. ແຕ່ວ່າຮູ້ສຶກວ່າຄົນກຳລັງເລີ່ມອອກມາຍ່າງເລາະຫຼິ້ນເນາະ ບໍ່ວ່າຈະເປັນຕ່າງປະເທດເນາະ ຫຼືວ່າຄົນລາວນຳກັນເນາະ. ແລະໃນຕະຫຼາດກາງຄືນນີ້ ໜູສັງເກດເຫັນຈະມີເຄື່ອງຫັດຖະກຳເນາະ ແລະກະເປັນເສື້ອ ເປັນຜ້າແພແບບລາວໆເຮົາເນາະ ທີ່ວ່າມີລວດລາຍ ບໍ່ວ່າຈະເປັນໂຕຊ້າງ ຫຼືວ່າລາຍດອກໄມ້ຕ່າງໆເນາະ ທີ່ວ່າຊາວເມືອງວັງວຽງເຮົາພາກັນຜະລິດເອງ ແລະກະນຳມາຈຳໜ່າຍຢູ່ທີ່ຕະຫຼາດກາງຄືນເນາະທຸກຄົນ. ຖ້າວ່າທຸກຄົນມາທ່ຽວເນາະ ວ່າຢາກຈະຊື້ເຄື່ອງທີ່ລະນຶກເນາະ ໄປຕ້ອນພີ່ຕ້ອນນ້ອງເນາະ ກໍສາມາດມາເລືອກຊື້ໄດ້ຢູ່ທີ່ຕະຫຼາດກາງຄືນເມືອງວັງວຽງເດີທຸກຄົນ. ວ້າວ ທຸກຄົນ ຫຼັງຈາກທີ່ວ່າເຮົາໄປທ່ອງທ່ຽວເບິດມື້ເນາະ ໃນມື້ນີ້ເນາະ ແລະກະໄປເລາະຕະຫຼາດກາງຄືນມາແລ້ວເນາະ ແລະຈຸດສຸດທ້າຍກໍຄືຈະມາພາທຸກຄົນມາກິນບຸບເຟທະເລຢູ່ທີ່ເມືອງວັງວຽງເນາະ. ຕອນນີ້ແມ່ນເຮົາກຳລັງຈະເລືອກເບິ່ງວ່າເຮົາຈະເອົາແບບໃດເນາະ, ບໍ່ວ່າຈະມີກຸ້ງ ມີປາໝຶກ ມີຫອຍ ແລະກະມີຊີ້ນເນາະທຸກຄົນເນາະ. ນີ້ກະແມ່ນວິທີແກ້ເມື່ອຍຂອງເຮົາເນາະທຸກຄົນເນາະ. ຖ້າວ່າທຸກຄົນຢູ່ໃກ້ໆກັນກະມາກິນນຳກັນເດີ. ແລະມື້ນີ້ໜູເອງກະຈະແກ້ເມື່ອຍດ້ວຍການພາຄອບຄົວເນາະ ມານັ່ງກິນບຸບເຟທະເລຢູ່ທີ່ເມືອງວັງວຽງເນາະ. ເຈົ້າ ທຸກຄົນ ແລະຢູ່ໃນຮ້ານເພິ່ນນີ້ເນາະ ຈະມີຢູ່ສອງລາຄາໃຫ້ເຮົາເລືອກເດີທຸກຄົນເດີ. ໜຶ່ງ ແມ່ນຈະເລືອກແບບບຸບເຟເນາະ, ບຸບເຟກໍໝາຍຄວາມວ່າເຮົາສາມາດເລືອກກິນຢູ່ໃນຮ້ານຂອງເພິ່ນໄດ້ເລີຍເນາະ ທີ່ວ່າຕາມທີ່ເພິ່ນໂຊປະໄວ້ຢູ່ໃນຖາດນີ້. ແລະລາຄາທີສອງເນາະ, ລາຄາທີສອງນີ້ແມ່ນເຮົາເລືອກກິນແບບເປັນໂລ, ເປັນໂລກໍໝາຍຄວາມວ່າເຮົາຈະເລືອກເອົາລວມກັນກໍໄດ້ ແລ້ວໄປຕິດ ໂລໜຶ່ງຈະມີການເລີ່ມຕົ້ນລາຄາ ເພິ່ນຈະມີປ້າຍລາຄາບອກໃຫ້ເຮົາເນາະ, ບອກເບິດຢ່າງລະອຽດເລີຍ. ແຕ່ວ່າມື້ນີ້ຮູ້ສຶກວ່າເມື່ອຍແຮງຫຼາຍທຸກຄົນ, ແຕ່ວ່າກະບໍ່ຮູ້ວ່າຊິກິນຫຼາຍກິນໜ້ອຍປານໃດເນາະ, ແຕ່ວ່າເຮົາຈະເລືອກເອົາລາຄາແບບບຸບເຟເດີທຸກຄົນເດີ, ເພາະວ່າມັນຈຶ່ງຈະໄດ້ກິນຫຼາຍຢ່າງເນາະ. ເຈົ້າ ມາເດີ ມາເດີທຸກຄົນ ມາກິນນຳກັນເດີ. ຕອນນີ້ໜູເອງກະຈະຈັດເປັນແບບດາດແບບຈຸ່ມເນາະ, ແຕ່ວ່າຢູ່ທີ່ເມືອງວັງວຽງເພິ່ນຈະຍໍເປັນພາເຂົ້າເນາະ ຫຼືວ່າເຮົາເອີ້ນແບບວ່າກະໂຕກເນາະທຸກຄົນ ຫຼືວ່າພາເຂົ້າ ແລະເພິ່ນຈະຍໍ ແລ້ວກະຈະເອົາເຕົາໄຟເນາະ ມາຕັ້ງຢູ່ເທິງກະໂຕກ ຫຼືວ່າຢູ່ເທິງພາເຂົ້າ. ແຕ່ວ່າກະບໍ່ຮູ້ວ່າທາງເມືອງວັງວຽງເພິ່ນເອີ້ນແບບໃດເນາະ, ແຕ່ວ່າຄັນທາງບ້ານເຮົານີ້ແມ່ນເອີ້ນໜຶ່ງນີ້ແມ່ນພາເຂົ້າ ຫຼືວ່າຄຳສັບແບບທົ່ວໄປກະແມ່ນກະໂຕກ ກະໂຕກ ແບບວ່າເອົາມາ ເອົາກະໂຕກມາໃຫ້ກັນແດ່ ປະມານນີ້ນະທຸກຄົນ. ກະຖືວ່າແຊບຫຼາຍເນາະ ຢູ່ຮ້ານເພິ່ນແຊບຫຼາຍ ແຊບຫຼາຍທຸກຄົນ. ກະຢາກເຊີນຊວນເນາະທຸກໆຄົນເນາະ ຄັນວ່າມາວັງວຽງ ຖ້າວ່າຊອກຫາຮ້ານກິນແບບດາດແບບຈຸ່ມເນາະ ແບບບຸບເຟ ແບບທະເລ ແບບບໍ່ອັ້ນເນາະ ກະແນະນຳມາຮ້ານເພິ່ນເລີຍ. ເຈົ້າທຸກຄົນ ແລະປັດຈຸບັນນີ້ກໍເດີນທາງມາຮອດຄລິບສຸດທ້າຍຂອງຄລິບການທ່ອງທ່ຽວເມືອງວັງວຽງຂອງພວກເຮົາແລ້ວເນາະ. ກ່ອນຈະຈາກກັນໄປໃນມື້ນີ້ເນາະ ໜູເອງກະຕ້ອງຂໍຂອບໃຈເພື່ອນໆ ແລະທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມຄລິບຂອງພວກເຮົາແຕ່ຕົ້ນຈົນຈົບໃນການນຳທ່ຽວເມືອງວັງວຽງເນາະ ແລະຕິດຕາມຮັບຊົມຄລິບໜ້າເນາະ ໃນ EP ໃໝ່ເນາະ ຂອງພວກເຮົາທີ່ກຳລັງຈະມາອັບລົງໃຫ້ເພື່ອນໆ ແລະທ່ານຜູ້ຊົມໄດ້ຮັບຊົມກັນໃນໄວໆນີ້ເນາະ. ກໍຢ່າລືມກົດຕິດຕາມ ແລະກົດ Subscribe ກົດໄລ ກົດແຊໃຫ້ກັນແດ່ເດີ ເພື່ອເປັນກຳລັງໃຈໃນການພາທ່ຽວຂອງພວກເຮົາເນາະ. ຖ້າວ່າມັກຄລິບເຮົາກະຕ້ອງກົດໄລກົດແຊຫຼາຍໆເດີທຸກຄົນເດີ. ຕ້ອງຂໍກ່າວຄຳວ່າສະບາຍດີ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ຕ້ອງຂໍກ່າວຄຳວ່າສະບາຍດີ ບາຍບາຍທຸກຄົນ.